ແລ້ວເຮົາໄດ້ໄປຢືມເງິນນຳ ອັນນ່າ ເຄືອຂ່າຍສະຫະກະສິກອນລາວນີ້ ຈຳນວນ 100 ລ້ານ ດອກເບ້ຍ 1% ເອົາມາຊື້ເຂົ້ານຳພໍ່ແມ່ປະຊາຊົນ ໃຫ້ພໍ່ແມ່ປະຊາຊົນໄດ້ຂາຍເຂົ້າໃນລາຄາຍຸຕິທຳ. ໝາຍຄວາມວ່າເຮົາຊື້ທໍ່ເກົ່າບໍ່ຂຶ້ນບໍ່ລົງ. ໝາຍຄວາມວ່າພໍ່ແມ່ປະຊາຊົນຊື້ຢູ່ໃນແຖວນີ້ ຫຼືວ່ານາຍທຶນຊື້ຢູ່ແຖວນີ້ ລາຄາກິໂລໜຶ່ງ 2000 2100 ເຮົາຊື້ 2600 ທໍ່ເກົ່າທີ່ເຮົາເຄີຍຊື້ມາ ເຮົາມາຊື້ເຂົ້າແລ້ວໄດ້ກຳໄລ ແປວ່າ 15 ລ້ານ. ຄັນ 15 ລ້ານນັ້ນ ເຮົາໄດ້ເອົາມາຕໍ່ເຕີມ ໂດຍສະເພາະແມ່ນມາເຮັດໂຮງເຮືອນ ກ່ຽວກັບໂຮງອົບ ໂຮງຂັດ ຕໍ່ຈຳນວນ 15 ລ້ານ. ທາງກຸ່ມໄດ້ນຳເອົາເງິນດັ່ງກ່າວໄປແຈກຢາຍໃຫ້ສະມາຊິກເນາະ ຖືວ່າເຖິງວ່າຈະເປັນທຶນໄລຍະສັ້ນເນາະ ຖືວ່າມັນກໍໄດ້ຊ່ວຍໃຫ້ສະມາຊິກພວກເຮົາ ໃນເອົາເງິນດັ່ງກ່າວເນາະ ໄປຊື້ຫົວອາຫານ ຊື້ລູກໝູເນາະ ບາງສະມາຊິກກໍໄດ້ຜົນປະໂຫຍດຫຼາຍເນາະ ໄດ້ທັງແມ່ພັນໄວ້ລ້ຽງ ໄດ້ທັງໝູນ້ອຍເນາະ ແລ້ວກໍຖືວ່າມີຜົນປະໂຫຍດຫຼາຍເນາະ ໃຫ້ສະມາຊິກຜູ້ລ້ຽງໝູຢູ່ກຸ່ມຂອງພວກເຮົາ.